ບາຍດີພໍ່ແມ່ພີ່ນ້ອງ ນີ້ຈະມາເຮັດຕຳບັກຫຸ່ງ ແລະ ໝາກເຜັດແຫ້ງ 120 ເມັດເດີ. ເບິ່ງນີ້ 120 ເມັດ ເອົາ ຈັດການເລີຍ. ເລີ່ມ ມາ ຕອນນີ້ກຳລັງຈະຕຳໝາກເຜັດເດີ. ຕຳເຂົ້າມາ 120 ເມັດ. ເປັນຫຍັງບໍ່ກິນເດີ. ມາ ອັນນີ້ກຳລັງຕຳແຈ່ວເດີ ຕຳໝາກເຜັດ ເຜັດແຫ້ງ 100 ເມັດ. 120 ຕິ? ເອີ 120 ເມັດ. ຜິດເລີຍ. ໃສ່ນ້ຳໜຶ່ງໃຫ້ມັນແຫ້ງເນາະ. ເອີ ໃສ່ເລີຍ ໃສ່ເລີຍ. ນີ້ມາເຮັດຢູ່ເຮືອນເດີ ມາເຮັດຢູ່ບ້ານນອກ. ບ້ານນອກເດີ ຢູ່ບ້ານນອກເດີ. ເຄື່ອງຕຳໝາກຫຸ່ງຊ່ຳນີ້ ແຈ່ວຄົນຫຼາຍ ກະປິ ມີຜັກທຽມ ມີປາແດກ ມີໝາກມ່ວງ ໝາກມ່ວງສຸກສັກໜ່ອຍ. ເລີ່ມເລີຍ ເລີ່ມເລີຍ. ຕອນນີ້ກຳລັງເອົາມາປົນກັນເດີ. ຕາແຊບ ນ້ຳ ນ້ຳ ຈັດການເອງ. ໃສ່ໝົດເລີຍນະ ໃສ່ແຂງ ແຊບໆ ພີ່ນ້ອງ ແຊບໆ. ໃສ່ຫຼາຍເປັນໜ່ວຍ. ເອົານ້ຳຕານ ດຽວຂາຍ ຕາຢ້ານແທ້ ມາຕາກິນ. ເປັນໄງ ໄດ້ລະ ປີ້ງອະ ເຜັດເກີນ ແຄ່ນີ້ກ່ອນ. ປານເປັນໂຊນ ກິນໄດ້ນະ. ເອົາເກືອດູ ນັ້ນແຫຼະ ດຽວເຂົ້າໃສ່ ເຂົ້າ ຕາແຊບແທ້. ມາ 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 ພໍແລ້ວ ເກືອດູ ເກືອ ເຂົ້າ ເລີ່ມກິນ 100 ເມັດເດີ ຕາມສັນຍາ 100 ເມັດ. ໜ້າກິນ ໜ້າກິນເດ້. ໄປກ່ອນ ພີ່ນ້ອງ ໜ້າກິນ ໜ້າກິນ. ມາ ມາ ເວົ້າໄລ ຈຳໄດ້ຊ່ອງຢູທູບ ເພັງແຊນແນວ ເປັນເພັງເຂົາເຈົ້າແຊນແນວ ຢ່າລືມໄປຕິດຕາມເດີ. ໃສ່ ໂອ້ ໄດ້ເລີຍ. ແຊບນະພີ່ນ້ອງ ແຊບ. ຕຳບັກຫຸ່ງ ເຜັດ 120 ເມັດ. ສຸດເຕະເນາະ. ມາ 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 ມາແລ້ວ. ແຊບສຸດ. ມາ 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 ມາ. ເອົາໄປ ນ້ຳໃສ່ ເຢັນເລີຍ ມາ ມາ. ເຜັດ ເຜັດ ຂີ້ມູກກໍອອກເນາະ. ຂີ້ມູກອອກ. ແຊບໆ. ໄປກ່ອນນະບັດນີ້. ສຸກແຊບໆ ແກ້ເຜັດໃຫ້ເຜັດໜ້ອຍໜຶ່ງ. ແຊບໆໆ ແຊບ. ນ້ຳມັນບິດໜ້ອຍໜຶ່ງ. 100 ເມັດເດ້ ຕາມສັນຍາ. 120 ເມັດອັນນີ້ນະ. ເອີ 120 ເມັດ. ມື້ນີ້ຊວນເພື່ອນມາກິນນຳ. ແຊບ. ຍອດ. ກົດເລີຍ. ໂອ້ ເອົາໄມ້ໃສ່ໄປ. ໃຫ້ນະນີ້ ນ້ຳໃສ່ ນ້ຳ. ມາ ເຂົ້າໃສ່. ຕາມສັນຍາ ຖ້າມື້ອື່ນບໍ່ເຫັນຂ້ອຍແລ້ວ ຕາຍ. ເຫັນຂ້ອຍ ຂ້ອຍຢູ່ຫ້ອງນ້ຳເບິດມື້ເລີຍມື້ອື່ນ. ໄປໃສເລີຍມື້ອື່ນນະ ມີວຽກນະ ຢູ່ເຮືອນນະ. ຊ່ວຍເສດ້ວຍ. ກິນມັນໄປຕັກນ້ຳຫ້ອງນ້ຳເດ້. ມາ ກິນຄຳໃຫຍ່ໃຫ້ດູ ໃຫ້ເບິ່ງ. ເອົາມາ ຄຳໃຫຍ່ ຄຳໃຫຍ່ ຄຳໃຫຍ່. ນ້ຳຕາອອກນຳນີ້. ທັງຮ້ອນ ທັງເຜັດ. ມາ ເຂົ້າຢູ່ໝໍ້ມາຊ່ວຍໄດ້ເລີຍ. ໂອ້ຍ ກິນບໍ່ແບບນີ້. ເສຍດາຍເດີ. ມເດີ້ ແພງເຂົາເຈົ້າ Channel YouTube ເດີ້ ລາກ່ອນ ບາຍ ຮັກເດີ້ ຈຸບໆໆ ເຈີກັນໃໝ່ ຊ່ອງໃໝ່ ຕິດຕາມໄດ້ ອີກໜ້າ ຊິມີກິນແບບນີ້ ຮັກເດີ້ທຸກຄົນ.